ຊື່ນ້ອງໄທ. ອາຍຸເທົ່າໃດແລ້ວ? 20 ປີ. ອາຍຸ 20 ປີເນາະທຸກຄົນ. ອາຍຸ 20 ປີນີ້ ນ້ອງອັນໄທເຄີຍສ້າງຄອບຄົວມາແລ້ວບໍ່? ມາໃນເປີດໃຈນີ້ຈັ່ງໃດ? ຢາກໄດ້ແຟນ ຫຼືວ່າຢາກໄດ້ຄູ່ຊີວິດ? ກໍຢາກໄດ້ແຟນແບບລົມເຂົ້າໃຈ ແບບໂອເຄກະຊີວິດໄດ້. ນ້ອງອາຍຸ 20 ປີເນາະນ້ອງລະ. ບັດນີ້ຜູ້ບ່າວເດ້ ນ້ອງຊິເອົາອາຍຸຈັກປີ? ກະ 35 ຂຶ້ນກໍໄດ້. 35 ຂຶ້ນ. ທັກທາຍສະບາຍດີ FC ຂອງສາວດານ້ອຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວດານ້ອຍອີກແລ້ວທຸກຄົນເອີຍ. ມື້ນີ້ກໍພາທຸກຄົນເນາະ ອອກມາທົ່ງໄຮ່ທົ່ງນາເດີທຸກຄົນ ປ່ຽນບັນຍາກາດເນາະທຸກຄົນເນາະ. ມາຫາຜູ້ສາວໂສດຄືເກົ່າທຸກຄົນເອີຍ. ມື້ນີ້ກະພາໜຸ່ມໆມາຫາຜູ້ສາວໂສດຢູ່ທົ່ງໄຮ່ທົ່ງນາເນາະ ເພາະວ່າຊ່ວງນີ້ກະເປັນຊ່ວງຍາມລົງໄຮ່ລົງນາເນາະທຸກຄົນ. ສາວໂສດຜູ້ນີ້ກະເປັນສາວໂສດໜ້າໃໝ່ເດີທຸກຄົນ ອອກມາເປີດໃຈໃນຊ່ອງສາວດານ້ອຍເປັນຄັ້ງແລກເນາະທຸກຄົນເນາະ. ເພິ່ນກະເປັນຜູ້ຈົບຜູ້ງາມທຸກຄົນເອີຍ ກະຫວັງວ່າຊິຖືກໃຈໜຸ່ມໆນີ້ບໍ່ໜ້ອຍກະຫຼາຍເນາະທຸກຄົນເນາະ. ນ້ອງເພິ່ນກະເປັນຄົນຜິວຂາວຫຸ່ນດີ ໜ້າຕາກະເປັນຕາຮັກຕາແພງທຸກຄົນເອີຍ. ເອົາ ຈັ່ງໃດນັ້ນກະເຂົ້າໄປໂອ້ໄປລົມເລີຍເນາະທຸກຄົນເນາະ ເຂົ້າໄປສອບຖາມທີ່ຜ່ານມານ້ອງເພິ່ນເຄີຍມີຄອບຄົວບໍ່ເນາະທຸກຄົນ. ໂດຍ ເປີດພາບມາໃນມື້ນີ້ກະມາຢູ່ກັບຜູ້ສາວໂສດໜ້າໃໝ່ເນາະທຸກຄົນ. ສະບາຍດີນ້ອງລະ. ສະບາຍດີ. ສະບາຍດີເນາະ. ໂດຍ ຖືວ່າຜູ້ຈົບຜູ້ງາມທຸກຄົນເນາະ ມານີ້ກໍໄດ້. ແມ່ນ. ຫຼາຍຄົນກໍສົງໄສວ່າເປັນຫຍັງຄືໂສດ ເປັນຫຍັງຄືຍັງບໍ່ມີຊູ້ມີແຟນເນາະ. ທາງເຮົາກໍຊິຖາມໃຫ້ໃນຄລິບນີ້ແຫຼະທຸກຄົນເນາະ. ກ່ອນອື່ນກໍຂໍອະນຸຍາດຖາມຊື່ ມີຊື່ວ່າຈັ່ງໃດ? ຊື່ໄທ. ຊື່ນ້ອງໄທ. ອາຍຸເທົ່າໃດແລ້ວ? 20 ປີ. ອາຍຸ 20 ປີເນາະທຸກຄົນ. ອາຍຸ 20 ປີນີ້ ນ້ອງອັນໄທເຄີຍສ້າງຄອບຄົວມາແລ້ວບໍ່? ຍັງ. ກໍຖືວ່າເປັນສາວທີ່ຍັງບໍ່ທັນຜ່ານການແຕ່ງງານເນາະ. ໂດຍ ແລະທີ່ຜ່ານມານີ້ຈະເຄີຍແບບໂອ້ລົມກັບຜູ້ບ່າວຢູ່ບໍ່? ມີແຕ່ລົມຊື່ໆ. ລົມກັນແບບຜູ້ບ່າວຜູ້ສາວຈີບຫຍອກກັນນີ້ແມ່ນບໍ່? ບໍ່ໄດ້ຄົບຫາເປັນຊູ້ເປັນແຟນ? ແມ່ນ. ໂດຍ ບໍ່ໜ້າເຊື່ອເນາະ ຜູ້ຈົບຜູ້ງາມປານນີ້ກໍຍັງໂສດ. ຄືທີ່ຜ່ານມານ້ອງເຄີຍໄປເຮັດວຽກຢູ່ທາງໃດຢູ່ບໍ່? ເຮັດວຽກຢູ່ວຽງ. ເຮັດຮ້ານອາຫານ. ໂອ້ ມາແຕ່ວຽງນີ້ດົນແລ້ວ? ລົງມາໄດ້ປະມານເດືອນໜຶ່ງ. ວາງແຜນຊິໄປຕໍ່ອີກບໍ່? ລົງມາເຮັດນາ. ໂອ້ ໂອ້ ເຮັດນາເນາະທຸກຄົນ. ໂດຍ ເປັນໃດ ດຳແລ້ວນາຊະຊ່ວງນີ້? ຍັງ. ເປັນຈັ່ງໃດ ຍັງບໍ່ມີນ້ຳ ຫຼືກ້າຍັງບໍ່ຍາວ? ກ້າຍັງບໍ່ຍາວ ນ້ຳກໍຍັງບໍ່ຫຼາຍ. ໂອ້ ໂດຍ ກໍຄືມາໃນເປີດໃຈນີ້ຈັ່ງໃດ ຢາກໄດ້ແຟນ ຫຼືວ່າຢາກໄດ້ຄູ່ຊີວິດ? ກໍຢາກໄດ້ແຟນແບບລົມເຂົ້າໃຈ ແບບໂອເຄກະຊີວິດໄດ້. ໂດຍ ແມ່ນເນາະ. ຄັນຊິວ່າແບບລົມກໍຄືໜຶ່ງມາຕ້ອງລົມກັນ ຄົບຫາກັນເນາະ. ແມ່ນ. ຄົບຫາເບິ່ງໃຈກັນ ເປັນຊູ້ເປັນແຟນ. ຖ້າຫາກວ່າແບບເລື່ອງບາງເລື່ອງເຮົາຕົງກັນ ແບບເຮົາໄປກັນໄດ້ ກະຖ້າວ່າຢາກສ້າງຄອບຄົວກະພ້ອມທີ່ຈະສ້າງເນາະ. ໂດຍ ທຸກຄົນເນາະ ມີແຕ່ວ່າຖ້າວ່າສົນອົກສົນໃຈກໍເຂົ້າມາໂອ້ມາລົມມາຈີບກັນກ່ອນເນາະ. ເລື່ອງສ້າງຄອບຄົວນີ້ໄວ້ເປັນເລື່ອງອະນາຄົດເນາະ. ໂດຍ ນ້ອງອາຍຸ 20 ປີເນາະນ້ອງລະ. ບັດນີ້ຜູ້ບ່າວເດ້ ນ້ອງຊິເອົາອາຍຸຈັກປີ? ກະ 35 ຂຶ້ນກໍໄດ້. 35 ຂຶ້ນ. ໂອ້ ມັກລຸ້ນອ້າຍເດ້ນີ້ເນາະ ລຸ້ນອ້າຍລຸ້ນໃຫຍ່ເລີຍ. ຂຶ້ນຮອດໃສນ້ອງລະ ມີຈຳກັດຢູ່ບໍ່? ຮອດ 50-60 ແບບນີ້? ໄດ້ຢູ່. ໄດ້ຢູ່ບໍ່? ໂອ້ ນ້ອງເຄີຍລົມຢູ່ບໍ່ ຜູ້ບ່າວ 50-60 ນີ້? ບໍ່. ບໍ່ເຄີຍເນາະ. ທີ່ຜ່ານມາມີແຕ່ລົມລຸ້ນດຽວກັນບໍ່? ແມ່ນ ລຸ້ນດຽວກັນ ແບບບໍ່ເຂົ້າໃຈກັນ. ໂດຍ ມາເປີດໃຈກໍເລີຍວ່າຢາກໄດ້ອາຍຸຫຼາຍກວ່າເນາະ. ເພື່ອວ່າອະນາຄົດອາດຈະຄຸຍເຂົ້າໃຈກັນເນາະນ້ອງລະ. ແມ່ນ. ແລ້ວນ້ອງຊິເອົາຜູ້ບ່າວທາງໃດຊະນ້ອງລະ? ຜູ້ບ່າວ ຄົນລາວ ຄົນໄທຢູ່ ຫຼືວ່າໜຸ່ມຕ່າງປະເທດແບບນີ້ຫັ້ນນະ? ກະໄທກໍໄດ້. ຕ່າງປະເທດກໍໄດ້ ໄດ້ເບິດ. ຄືຊິເປັນໜຸ່ມໄທໜຸ່ມລາວໃຫ້ວ່າຈັ່ງໃດກໍແລ້ວແຕ່ເນາະ. ໂດຍ. ກໍຖືວ່າເປີດໃຈຄຸຍໄດ້ເນາະ. ຄືນ້ອງໄທມີເອື້ອຍມີອ້າຍມີນ້ອງບໍ່? ມີ. ມີກັນທັງໝົດຈັກຄົນ? ຫ້າຄົນ. ຫ້າຄົນ. ນ້ອງອັນໄທເປັນລູກສາວຄົນທີເທົ່າໃດ? ຄົນທີສາມ. ຄົນທີສາມ. ອ້າຍເອື້ອຍສ້າງຄອບຄົວແລ້ວ? ຍັງ. ບໍ່ທັນມີໃຜສ້າງຈັກຄົນບໍ່? ແມ່ນ ຍັງເຮັດວຽກຢູ່ໄທ. ອໍ ໂດຍ ໂດຍ. ບັດນີ້ໃຫ້ເຮັດນາເຮັດກັບໃຜແດ່ຊະ? ເຮັດກັບເຂົານ້າສາວ ເຂົາແມ່ເຖົ້າ. ໂດຍ. ອາຍຸຈັກປີນ້ອງຈັ່ງຊິພ້ອມສະຫຼະໂສດນີ້? ກະ 25 26. 25 26 ປີ. ມີພ້ອມ. ມີພ້ອມທຸກຢ່າງບໍ່ນ້ອງລະ? ໂອ້. ຄືນ້ອງວາງແຜນໄວ້ນີ້ ຕ້ອງມີຫຍັງແດ່ ຈຶ່ງແບບວ່າ ແບບຈັ່ງຊິພ້ອມສະຫຼະໂສດຫັ້ນນະ? ແບບ ກະມີ ສິ່ງແລກກະມີເຮືອນກ່ອນ. ໂອ້ ມີເຮືອນເປັນຂອງຕົວເອງ. ຄືນ້ອງນີ້ສາມາດອອກເຮືອນໄດ້ແມ່ນບໍ່? ໄດ້. ກໍຄືຢາກສ້າງຄອບຄົວແບບວ່າ ໃຫ້ມີຄົບທຸກຢ່າງ ມີເຮືອນເປັນຂອງຕົວເອງເນາະ. ນອກຈາກເຮືອນແລ້ວມີຫຍັງອີກບໍ່? ກໍມີລົດ ໃຫ້ມີອາຊີບເຮັດ. ໂອ້. ໂດຍ ໂດຍ. ອັນນີ້ຄືການວາງແຜນໃນອະນາຄົດເນາະ ແບບວ່າ ແບບກ່ອນທີ່ຈະສ້າງຄອບຄົວ ໃຫ້ແບບມີເຮືອນເປັນຂອງຕົວເອງກ່ອນ ມີລົດຂອງຕົວເອງ ແລ້ວກໍມີອາຊີບຂອງຕົວເອງເນາະ. ແບບວ່າສົມມຸດວ່າສ້າງຄອບຄົວໄປນີ້ກໍມາແບບວ່າຊິໄດ້ສານຕໍ່ກັນເລີຍເນາະ. ແມ່ນ. ອາຊີບນີ້ນ້ອງມັກບໍ່ແທ້ ອາຊີບນີ້? ອາຊີບເຮົາ. ໂດຍ ນ້ອງມັກເຮັດແບບໃດ? ມັກອາຊີບຫຍັງ? ເຮົາເຮັດອາຫານ. ຮ້ານອາຫານ. ໂອ້ ຖ້າແບບວ່າອະນາຄົດນີ້ຢາກເປີດຮ້ານອາຫານແບບນີ້ບໍ່? ແມ່ນ. ໂອ້ ໄດ້ປະສົບການມາຈາກເປັນລູກນ້ອງເພິ່ນນີ້? ແມ່ນ. ນ້ອງໄປເຮັດງານພຸ້ນນະ ໄປເປັນເດັກເສີບຊື່ໆ ຫຼືວ່າເປັນເຊຟເລີຍ? ເປັນເຊຟເຮັດອາຫານ. ໂອ້ ເນາະ. ໂອ້ ບໍ່ທຳມະດາ. ຖືວ່າໄດ້ສຳພາດເຊຟ ອັນ ເລີຍໄດ້ທຸກຄົນນີ້ເນາະ. ໂອ້ ແບບວ່າຖ້າເປີດຮ້ານນີ້ບໍ່ຕ້ອງໄປຮຽນແມ່ນບໍ່? ແມ່ນ ພໍໄດ້. ຄືສາມາດລົງມືເຮັດເລີຍ. ເປັນອາຫານແບບໃດ? ອາຫານຕາມສັ່ງບໍ່ ຫຼືວ່າແນວໃດ? ອາຫານຕາມສັ່ງ. ອາຫານທະເລມີເບິດ. ອໍ ຖ້າເກີດວ່າຜູ້ໃດໄດ້ໄປເປັນພັນລະຍາ ເລື່ອງໃນຄົວໃນຫຍັງນີ້ສະບາຍເນາະ ເລື່ອງການແຕ່ງຢູ່ແຕ່ງກິນຮຽບຮ້ອຍເລີຍທຸກຄົນເນາະ. ໂດຍ. ຄືນ້ອງເປັນຜູ້ຈົບຜູ້ງາມເນາະ ຖ້າວ່າຢາກມີຊູ້ມີແຟນຈັ່ງໃດ ຕ້ອງເລືອກຄົນໜ້າຕາດີບໍ່? ບໍ່ສະເໝີໄປ. ອໍ. ແບບໃດກໍໄດ້ ຂໍຄົນແບບເຂົ້າໃຈເຮົາ. ໂດຍ ໂດຍ. ເນັ້ນຄວາມເຂົ້າໃຈເນາະນ້ອງລະ. ແມ່ນ. ໂອ້ ໜ້າຕາເພິ່ນນີ້ແລ້ວແຕ່ເນາະ. ສີຜິວອີ່ຫຍັງຂອງເພິ່ນເດ້ນ້ອງລະ? ກາງໆກໍໄດ້. ນ້ອງບໍ່ຕິເນາະ. ໂອ້ ຄືນ້ອງເປັນຄົນຜິວຂາວເນາະ. ນ້ຳໜັກນ້ອງເທົ່າໃດ? 51 52. ໂອ້ ຄວາມສູງເດ້ນ້ອງລະ? 168 69. ໂອ້ ຖືວ່ານ້ຳໜັກຄວາມສູງນີ້ເໝາະເຈາະເລີຍເນາະ ບ່າວສີດັດ ກຳລັງດີເນາະ. ບັດນີ້ຫຸ່ນຂອງຜູ້ບ່າວເດ້ນ້ອງລະ ມັກຄົນແບບໃດ? ເອົາເປັນກາງໆກໍໄດ້. ແບບແນວໃດກໍໄດ້. ໄດ້ເບິດເນາະ. ແບບວ່າບໍ່ໄດ້ມີຂໍ້ຈຳກັດຫຼາຍໃນສ່ວນນີ້ເນາະ. ແມ່ນ. ບໍ່ເລືອກ. ໂດຍ ໂດຍ. ພໍ່ຮ້າງພໍ່ໝ້າຍເດ້ນ້ອງລະ ນ້ອງຊິໂອ້ລົມໄດ້ບໍ່? ໄດ້. ໂອ້ ບໍ່ຕິເພິ່ນບໍ່ນ້ອງລະ? ກໍຖືວ່າເປີດໃຈຄຸຍໄດ້ເນາະ ເຖິງເພິ່ນຊິເຄີຍຜ່ານປະສົບການມາກໍຕາມເນາະ. ຖ້າວ່າໄດ້ໂອ້ລົມຄຸຍກັບຄົນທີ່ຜ່ານປະສົບການມານີ້ ເຮົາກໍຊິໄດ້ຄວາມຮູ້ຈາກເພິ່ນເນາະ. ເພິ່ນກໍຊິຄອຍແນະນຳເຮົາຫັ້ນແຫຼະ ເລື່ອງບາງເລື່ອງເພິ່ນກໍ ໃນສິ່ງທີ່ເຮົາຮູ້ເພິ່ນກໍຊິແນະນຳເຮົາໃຫ້ເນາະ. ແມ່ນ. ໂດຍ. ຖ້າຫາກວ່າແບບຈັ່ງໃດ ແບບຄືນ້ອງມາເປີດໃຈຈັ່ງຊີ້ແລ້ວ ເພິ່ນເຫັນນ້ອງແລ້ວເພິ່ນຢາກມາຢ້ຽມມາຢາມນ້ອງຢູ່ບ້ານຢູ່ເຮືອນນ້ອງນີ້ ໃຫ້ເພິ່ນມາບໍ່? ໄດ້ ຄັນແບບລົມກັນໄປແດ່ແລ້ວ ແບບເຮົາເຂົ້າໃຈກັນແລ້ວ. ໂດຍ ໂດຍ ແບບລົມກັນຄຸຍກັນແບບ ແບບມີຄວາມສຳພັນແບບ ຮູ້ສຶກດີຕໍ່ກັນເນາະ. ຖ້າເພິ່ນຢາກມາຢ້ຽມມາຢາມ ມາເບິ່ງຄວາມເປັນຈິງເຮືອນຊານເຮົາເປັນແນວໃດກໍຍິນດີເນາະ. ຖ້າເພິ່ນຮັບໄດ້. ໂດຍ ໂດຍ ໂດຍ. ໂດຍ ຜູ້ບ່າວກິນເຫຼົ້າກິນເບຍສູບຢາແບບນີ້ ນ້ອງມັກບໍ່? ຖືວ່າບໍ່ມັກເນາະນ້ອງລະ. ແມ່ນ. ໂອ້ ບໍ່ມັກຄົນກິນເຫຼົ້າກິນເບຍ ຄົນສູບຢານີ້ຄືຕັດເລີຍເນາະ. ແມ່ນ. ແລ້ວສ່ວນຕົວນ້ອງເອງກໍບໍ່ໄດ້ກິນບໍ່? ບໍ່ ກິນສະເພາະຍາມໄປງານອອກງານ. ແຕ່ຖ້າໜຸ່ມໆເພິ່ນກໍກິນຍາມອອກໄປງານ ສະເພາະໄປງານໄດ້ຊະ ໄດ້ບໍ່? ໄດ້ ໄດ້. ຄືຄວາມໝາຍຂອງນ້ອງນີ້ກິນທຸກມື້ນີ້ບໍ່ໄດ້ເນາະນ້ອງລະ. ແມ່ນ. ໂອ້ ກິນໄດ້. ໂດຍ. ແນ່ນອນເນາະ ຖ້າວ່າເຊົ້າກິນແລງກິນທ່ຽງກິນ ຫ້ວຍ ມັນກໍບໍ່ໄຫວເດ້ນ້ອງລະເນາະ. ຜູ້ຍິງຫຼາຍໆຄົນນີ້ຄືບໍ່ຢາກເຈີແນ່ນອນໃນສ່ວນນີ້. ໂດຍ. ນ້ອງນີ້ ປົກກະຕິແລ້ວນ້ອງເວົ້າເກັ່ງຢູ່ບໍ່ນ້ອງລະ? ບໍ່. ເພາະວ່າເບິ່ງແລ້ວນ້ອງນີ້ເປັນຄົນທີ່ແບບວ່າ ຖາມຄຳຕອບຄຳເນາະ. ແລ້ວເວລາລົມຜູ້ບ່າວເດ້ນ້ອງລະ ຈັ່ງໃດ ຊິລົມເປັນຢູ່ບໍ່? ລົມໄດ້. ໄດ້ຢູ່ເນາະ. ຄືວ່າເປັນນີ້ສະເພາະເວລາຢູ່ໃນກ້ອງບໍ່ ຫຼືວ່າແນວໃດ? ແມ່ນ. ຄັ້ງແລກເນາະ. ບໍ່ເຄີຍເນາະທຸກຄົນ. ຖ້າລົມໃນໂທລະສັບກໍຈະແບບໜຶ່ງແມ່ນບໍ່? ແມ່ນ. ດູ ທຸກຄົນບໍ່ຕິໃຜທຸກຄົນເນາະ. ຢູ່ໆເພິ່ນມັນໃຫ້ນັ່ງແບບສຳພາດໃນກ້ອງນີ້ເນາະ ກໍມີເຂີນອາຍນີ້ແຫຼະທຸກຄົນເນາະ. ເພາະວ່ານີ້ມັນກໍເປັນຄັ້ງແລກຂອງນ້ອງເພິ່ນໃນການເປີດໃຈຜ່ານໂຊຊຽວເນາະທຸກຄົນ. ໂດຍ. ຄືຊິແບບຖ້າໜຸ່ມໆສົນໃຈຢາກທຳຄວາມຮູ້ຈັກກັບນ້ອງ ຢາກລົມກັບນ້ອງນະ ມີຫຍັງແນວທາງຕິດຕໍ່ໃຫ້ເພິ່ນ? ມີລາຍ. ມີລາຍບໍ? ພວກເປັນເຟສ ເປັນວັອດແອັບນີ້ມີໃຫ້ຢູ່ບໍ່? ວັອດແອັບມີ. ກໍຖືວ່າຕິດຕໍ່ໄດ້ຕາມນີ້ເນາະ. ສະດວກຄຸຍບໍ່ທາງນັ້ນຊ່ວງນີ້ກະ? ໄດ້ຢູ່ ຊ່ວງແບບວ່າງແລ້ວວຽກ ລົມໄດ້. ໂດຍ. ຄືຊ່ວງນີ້ນ້ອງກໍຍັງບໍ່ທັນດຳນາເນາະ. ແມ່ນ. ກໍຖືວ່າຍັງພໍມີເວລາໂອ້ລົມຢູ່ເນາະນ້ອງລະ. ກໍເປັນຊ່ວງສຶກສາເບິ່ງໃຈກັນເລີຍເນາະ. ຄືນ້ອງກໍບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່ເນາະ? ກໍບໍ່ຮູ້ ບໍ່ມີທາງໄປ. ຕັ້ງແຕ່ເປັນໃຫຍ່ເປັນສາວຂຶ້ນມານີ້ ເຄີຍໄປຫຼິ້ນໄປທ່ຽວທາງໃດຢູ່ບໍ່? ບໍ່ເຄີຍເລີຍບໍ່? ຍັງບໍ່ໄປ. ມີແຕ່ໄປ ມີແຕ່ໄປໃກ້. ໄປໄກສຸດກໍຄືໄປເຮັດວຽກນັ້ນບໍ່? ແມ່ນ. ໂອ້ ເຄີຍຂ້າມໄປໄທບໍ່? ຍັງ. ໂອ້. ຖືຍັງບໍ່ເຄີຍໄປຈັກເທື່ອ. ແມ່ນ. ຢາກໄປຢູ່ບໍ່? ກໍຢາກ. ໂດຍ. ບາງທີໄດ້ຊູ້ໄດ້ແຟນຢູ່ຝັ່ງໄທເນາະ ຊິໄດ້ໄປທ່ຽວໄທໄດ້ບັດນີ້. ຄືນ້ອງໄປເຮັດວຽກຢູ່ວຽງນີ້ຈັກເດືອນຈັກປີນ້ອງລະ? 3 ປີ. ປາເດີ 3 ປີປາຍ. ໂອ້ ຖືວ່າດົນເນາະ. ເປັນໄດນ້ອງລະ ໄປຢູ່ແຖວໃນເມືອງແບບຜູ້ບ່າວຫັ້ນນະ ບໍ່ໄດ້ເຂົ້າມາຈີບນ້ອງບໍ່? ກະມີຢູ່ ເປັນລູກຄ້າມາຢອກ. ມາຢອກ ມີຫວັ່ນໄຫວແດ່ບໍ່? ບໍ່. ແບບໃຈບໍ່ມັກເລີຍແມ່ນບໍ່? ເຮົາກໍມີແຕ່ເຮັດວຽກ ບໍ່ຄ່ອຍແບບໄດ້ອອກໄປເຫັນ. ຄືໄປເຮັດວຽກ ນ້ອງມີແຕ່ວ່າຕັ້ງໃຈເຮັດວຽກເຮັດງານແມ່ນບໍ່? ແມ່ນ. ໂອ້ ຄືໄປແຖວໃນເມືອງແບບນັ້ນ ກະນ້ອງກໍບໍ່ໄດ້ໄປຫຼິ້ນໄປທ່ຽວບໍ່ນ້ອງລະ ກາງຄ່ຳກາງຄືນນີ້ນະ? ບໍ່ໄດ້ໄປ ເພາະວ່ານອນຢູ່ໃນຮ້ານເພິ່ນເລີຍ. ໂດຍ. ແລ້ວນ້ອງມັກຢູ່ບໍ່ຊະໃນການຫຼິ້ນທ່ຽວນີ້ນ້ອງລະ? ກະບໍ່ປານໃດ. ຄັນວ່າໃຫ້ໄປກໍໄປໄດ້ຢູ່ເນາະ. ໄດ້ຢູ່. ແຕ່ບໍ່ເຖິງຂັ້ນວ່າມັກ ຫຼືວ່າໄປທຸກມື້ເນາະ. ໂອ້ ນ້ອງໄປເຮັດວຽກຢູ່ພຸ້ນນີ້ເງິນເດືອນເທົ່າໃດນ້ອງລະ? ໄປແລກໆ ລ້ານ 5. ໂອ້. ແບບຢູ່ຈົນດົນສູງສຸດໄດ້ 5 ລ້ານ. ໂອ້. ຄືວ່າເດືອນລ້ານ 5 ນີ້ເປັນເດືອນທີ່ວ່າເບິ່ງຜົນງານ ເປັນເດືອນທີ່ວ່າເບິ່ງວ່າແບບການຝຶກງານເນາະ. ແມ່ນ. ຖ້າເຮົາຜ່ານໂປ ເຮົາເຮັດຖືກ ແບບວ່າເຮົາເປັນແບບຕາມແບບຫົວໜ້າເພິ່ນຄາດໝາຍ ເພິ່ນກໍຂຶ້ນເງິນເດືອນໃຫ້. ຈຸດປັດຈຸບັນນີ້ເທົ່າໃດກໍ 5 ລ້ານບໍ່? 5 ລ້ານ. ໂອ້ ໂດຍ. ເດືອນໜຶ່ງ 5 ລ້ານ. ສຳລັບໂຕນ້ອງນີ້ ຄ່າໃຊ້ຈ່າຍນີ້ຖືວ່າພໍບໍ່? ພໍ. ແຕ່ລະເດືອນເດ້ຊະນ້ອງຫຼ້າ ນ້ອງໃຊ້ເບິດເທົ່າໃດ? ບາງເດືອນກະເຄື່ອງໃຊ້ເບິດສູງສຸດມີແຕ່ລ້ານຫ້າ. ໂອ້ ສູງສຸດລ້ານຫ້າ ຕໍ່ເດືອນ. ຝາກມາບ້ານ. ໂອ້ ຄົນທີ່ເຫຼືອຝາກມາບ້ານ. ໂອ້ ໂດຍ ໂດຍ ໂດຍ. ຖືວ່ານ້ອງກໍຕັ້ງໃຈເຮັດວຽກເຮັດງານເນາະ ໄດ້ເງິນເດືອນມານີ້ຊິເອົາໄວ້ບໍ່ເກີນແບບ ບໍ່ຮອດ 2 ລ້ານບໍ່ນ້ອງຫຼ້າ? ປະມານນັ້ນ. ຊິເກັບໄວ້ 2 ລ້ານ ທີ່ເຫຼືອແລ້ວຝາກມາບ້ານບໍ່? ແມ່ນ. ໂອ້ ແຕ່ລະເດືອນຝາກມາບ້ານ. ຝາກມາແບບໃຫ້ພໍ່ແມ່ເກັບໄວ້ໃຫ້ບໍ່ ຫຼືວ່າໃຫ້ເພິ່ນໃຊ້ຈ່າຍ? ກໍໃຫ້ເພິ່ນເກັບໄວ້ໃຫ້ ແບບເພິ່ນຈຳເປັນໃຊ້ກໍໃຊ້ໄດ້. ບໍ່ໄດ້ຫ້າມ. ໂດຍ ເພິ່ນມີອາຊີບບໍ່ພໍ່ແມ່ນີ້? ບໍ່ມີ. ແມ່ຂາຍຜັກ. ໂອ້ ປູກຜັກຂາຍຜັກເນາະ ທາງແມ່ເນາະ. ເປັນຈັ່ງໃດໄປເຮັດ 3 ປີປາຍ ໄດ້ຫຍັງເປັນຊິ້ນເປັນອັນບໍ່ນ້ອງຫຼ້າ? ກະຍັງບໍ່ມີ ມີແຕ່ເກັບແບບເລັກນ້ອຍ. ກະໃຫ້ພໍ່ແມ່. ໂດຍ ໄດ້ນ້ອງແບບວ່າໃນໄວ 20 ປີນີ້ເນາະ ສິ່ງທີ່ວ່ານ້ອງຢາກໄດ້ທີ່ສຸດນີ້ຄືຫຍັງນ້ອງຫຼ້າ ທີ່ໄປເຮັດວຽກເຮັດງານຫາເງິນແບບນີ້? ຢ່າງແລກກະວ່າຢາກໄດ້ລົດ. ໂອ້ ແບບມາທ່ຽວ ມາຢູ່ບ້ານຂາຍເຄື່ອງອອນລາຍ. ຢູ່ນຳພໍ່ນຳແມ່. ໂອ້ ນ້ອງເຄີຍຂາຍບໍ່ອອນລາຍນີ້? ເຄີຍ. ໂອ້ ຕອນເຮັດວຽກຢູ່ວຽງຂາຍເຄື່ອງໄປພ້ອມ ກະເຮັດວຽກພ້ອມ. ໂອ້ ຂະຫຍັນເນາະນ້ອງ ເຮັດວຽກກິນເງິນເດືອນແດ່ ແລ້ວກະມາຂາຍເຄື່ອງອອນລາຍເປັນອາຊີບເສີມແດ່ແມ່ນບໍ່? ເປັນຈັ່ງໃດ ອັນຂາຍອອນລາຍ ຜົນຕອບແທນໄດ້ດີບໍ່? ກໍພໍໄດ້ ແບບເຮົາໃຊ້. ໂດຍ ແປວ່າເອົາເວລາວ່າງເນາະ. ແມ່ນ ເວລາວ່າງຈາກການເລີກງານເນາະ. ໂອ້ ແບບຂາຍເຄື່ອງອອນລາຍໄປນຳ ພໍໄດ້ໃຊ້. ໂດຍ ໂດຍ. ຄືນ້ອງວ່າຢາກໄດ້ລົດນີ້ ລົດຫຍັງນ້ອງຫຼ້າ? ລົດຈັກບໍ່ ຫຼືລົດໃຫຍ່? ລົດຈັກກໍໄດ້. ໂອ້ ລົດຈັກກໍໄດ້ບໍ່? ແມ່ນ ພໍໄດ້ໃຊ້. ໂອ້ ພໍໄດ້ຂີ່ໄປສົ່ງເຄື່ອງເນາະ. ແມ່ນ. ມາບ້ານນີ້ກໍຍັງຂາຍບໍ່? ຍັງ ຊ່ວງນີ້ເຮັດວຽກຊ່ອຍແມ່ກ່ອນ. ໂອ້ ກໍຖືວ່າງານເຮັດໄຮ່ເຮັດນາ ຖືວ່າເປັນງານໜັກເນາະ ສຳລັບໃນບ້ານເຮົາເນາະ. ໂດຍ ແຕ່ວ່າແລ້ວໄຮ່ແລ້ວນາຈັ່ງວ່າກັນໃໝ່ໂຕນີ້ເນາະ. ແມ່ນ. ກໍຖືວ່າມື້ນີ້ກະນ້ອງກໍມາເປີດໃຈເປັນຄັ້ງແລກເນາະນ້ອງຫຼ້າ. ກໍຢາກໄດ້ຊູ້ໄດ້ແຟນເນາະ ຖ້າວ່າມັກຮັກ ຫຼືວ່າເຂົ້າໃຈກັນກະເອົາໄດ້ເນາະ. ທຸກຄົນເດ້ ກະເຂົ້າມາລອງຄຸຍເບິ່ງເນາະ ຄືນ້ອງເພິ່ນກະເປັນຄົນຈັ່ງໃດ ຊື່ໆໃສໆເນາະ ຖາມຄຳຕອບຄຳ ຄຸຍບໍ່ເກັ່ງ. ຄົນນິ່ງໆ ເຂີນໆ ອາຍໆເນາະທຸກຄົນເນາະ. ແຕ່ບໍ່ຮູ້ເວລາລົມຜູ້ບ່າວນີ້ເພິ່ນຈະແບບນີ້ບໍ່ຫັ້ນນະທຸກຄົນ. ໂດຍ ຈັ່ງໃດຖ້າໃຜຢາກຮູ້ວ່ານ້ອງເປັນແນວໃດເນາະ ນິໄສຈະແບບໃດ ຄຳເວົ້າຄຳຈາຈະແບບໃດ ເວລາຄຸຍຜູ້ບ່າວເນາະ ກໍທຸກຄົນກໍທັກທາຍເຂົ້າມາໄດ້ ມາຈີບໄດ້ທຸກຄົນເນາະ. ໂດຍ ບາງຄົນກໍອາດຈະບໍ່ໄດ້ເປັນຊູ້ເປັນແຟນ ກໍເປັນພີ່ເປັນນ້ອງ ຫຼືວ່າເປັນລູກເປັນຫຼານຫຍັງກໍໄດ້ເນາະນ້ອງໆເນາະ. ໂດຍ ຂຶ້ນຢູ່ທີ່ວ່າເຮົານີ້ຈະແມ່ນເນື້ອຄູ່ກັນຫຼືບໍ່ເທົ່ານັ້ນແຫຼະເນາະ. ໂດຍ ກໍມີແຕ່ສ່ຳນັ້ນແຫຼະທຸກຄົນເນາະ ມີແຕ່ເປີດໃຈຄັ້ງແລກ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ ຖ້າມີໂອກາດອີກເນາະ. ໂດຍ ທາງເຮົາກໍຊິໄດ້ຂໍເປີດຄລິບຖາມໄຖ່ນ້ອງເພິ່ນໄດ້ສ່ຳນີ້ແຫຼະ. ໂດຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງແຫຼະເນາະ ເບິ່ງຄລິບນີ້ຈົນຈົບ ກໍຖ້າວ່າຖືກສະເປັກກໍເຂົ້າມາຈີບໄດ້ເລີຍເນາະທຸກຄົນເນາະ. ໂດຍ ໂອເຄເນາະຊັ້ນເນາະ. ໂດຍ ໂດຍ ສະບາຍດີ ສະບາຍດີ.